Hello everybody, welcome to my channel ທອງແອແຊ YouTube. ສະບາຍດີໝູ່ເພື່ອນໝົດທຸກຄົນ, ຍິນດີຕ້ອນຮັບເຂົ້າສູ່ຊ່ອງທອງແອແຊ YouTube ແສງມາແບ່ງຄວາມຮູ້ການສຶກສາ. ສຳລັບວິດີໂອນີ້ເຮົາຈະມາແບ່ງຄວາມຮູ້ກ່ຽວກັບລະດູການ, ຈະມີຫົກລະດູການ ກໍຄືລະດູທີໜຶ່ງ summer ລະດູຮ້ອນ, summer ລະດູຮ້ອນ, summer ລະດູຮ້ອນ. ລະດູທີສອງ dry season, dry season ລະດູແລ້ງ, dry season ລະດູແລ້ງ, dry season ລະດູແລ້ງ. ຖ້າແມ່ນ dry ຫຼາຍຈະແມ່ນແຫ້ງແລ້ງ, season ຄືລະດູ, rainy season, rainy season, rainy ແປວ່າຝົນ, season ແປວ່າລະດູ, rainy season ແປວ່າລະດູຝົນ. Rainy season, season. Winter ລະດູໜາວ, winter ລະດູໜາວ, winter ລະດູໜາວ, WINTER winter. Autumn, autumn, autumn ລະດູໃບໄມ້ຫຼົ່ນ, autumn ລະດູໃບໄມ້ຫຼົ່ນ. Spring, spring ລະດູໃບໄມ້ປົ່ງ ຫຼື ລະດູທີ່ຕົ້ນໄມ້ກຳລັງປົ່ງ ແລ້ວກະໃບໄມ້ທີ່ກຳລັງປົ່ງ. ພາສາອັງກິດຈະອ່ານວ່າ spring. ສຳລັບວິດີໂອນີ້ໝົດພຽງສ່ຳນີ້ເນາະ ແລະ ຢ່າລືມກົດຕິດຕາມ, ກົດໄລ ກົດແຊແດ່ ເພື່ອຈະໄດ້ຮັບວິດີໂອຕໍ່ໄປ.